ເບິ່ງພີ່ນ້ອງເອີຍເນາະ. ແລ້ວກະກິນນຳກັນນີ້ແຫຼະເຮົາ. ໄປເຖາະໄປ. ໂອ້ ຄືຫຼໍ່ຂຶ້ນເນາະ ດຽວນີ້ເນາະ ບາດນີ້ເນາະ. ມາຫາທາງບ່າວຄຳຫຼ້າເພິ່ນເດີພີ່ນ້ອງເດີເນາະ ຫຼືວ່າທ້າວຄຳຫຼ້າວ່າຊັ້ນ ສ່ວນມາກໄທບ້ານໄທເມືອງເພິ່ນຈະເອີ້ນແນວນີ້ເນາະ. ໂດຍ. ກິນເຂົ້າແລ້ວ? ກິນແລ້ວ. ວານນີ້ໄປດຳນາບໍ່ວານນີ້? ດຳ. ດຳແຕ່ຕອນເຊົ້າ ຕອນແລງລົກກ້າ. ດຳແຕ່ຕອນເຊົ້າ ຕອນແລງລົກກ້າຕິ. ມາພີ້ ມານັ່ງໃກ້ໆບ່າວພີ້ມາ. ໂອ້ ໄຄຢູ່ດອກ. ເລີ່ມຄຸຍບໍ່ ບໍ່ຈັກພໍ່ຈັກລູກບາດນີ້ ທັງພໍ່ທັງນັ້ນບາດນີ້. ເປັນໃດ ດີໃຈບໍ່ທີ່ວ່າມີທີມງານເຂົ້າມາຫາແບບນີ້? ໂດຍ. ດີໃຈເນາະ. ໂດຍ. ບ້ານໃດເມືອງໃດ? ບ້ານນາເກັງ. ບ້ານນາເກັງ ແຂວງສະຫວັນນະເຂດ. ເມືອງອຸທຸມພອນ. ເມືອງອຸທຸມພອນ. ໂດຍ. ເມືອງອຸທຸມພອນ ແຂວງສະຫວັນນະເຂດ ພີ່ນ້ອງເອີຍເນາະ. ຍັງເຫຼືອ 50 ພັນເດີເນາະ ບໍ່ຈິດເອົາໄປໃຫ້ ບໍ່ຈິດຊື້ເບິດເລີຍ. ຕະກີ້ວ່າຊິເຕີມນ້ຳມັນໂລດ ໂອ້ຍ ຢ່າດອກວ່າຊັ້ນ ມັນບໍ່ຫຼາຍ. ແມ່ນ. ກໍເລີຍວ່າ ໃຫ້ຕິດຖົງລາວເນາະ ໄວ້ໃຫ້ຕິດຖົງຊະວ່າຊັ້ນນະນາ. ເອົາ ນົບມືເອົາເດີ. ຂອບຄຸນຄັບ ຂອບຄຸນຄັບ ບ້ານເຮົາເອງ ບ້ານເຮົາເອງ. ມັນໄປເອງມັນບໍ່? ໄປເອງມັນເນາະ. ດຽວນີ້ເອົາ ມາຄິດເບິ່ງດູ ຈາກພຸ້ນກັບມາຮອດປັດຈຸບັນນີ້ດີຂຶ້ນຈັກເປີເຊັນແລ້ວ? ຫຼາຍເປີເຊັນແລ້ວ. ຫຼາຍເປີເຊັນແລ້ວເນາະ. ໂດຍ. 50 50 ແລ້ວ. 50 50 ແລ້ວ ຍັງບໍ່ຮອດ 100 ບໍ່? ໂດຍ. ຍັງບໍ່ຮອດ 100. ຄຳ 100 ນີ້ມັນຊິຊ່ຳໃດ? ຄຳ 100 ນີ້ໄປຢູ່ທີ່ໄມ້ເນາະ. ໂດຍ. ຄຳ 100 ນີ້ໄປຢູ່ທີ່ໄມ້. ພີ່ນ້ອງເອີຍ ມາ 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 ໜ້າບ່າວຄຳຫຼ້າ ພີ່ນ້ອງເອີຍເນາະ. ມາ ເອົາ ບ່າວຄຳ ເປັນມືກ້ອງໃຫ້ບ່າວຈິດແດ່ ພີ່ນ້ອງເອີຍ. ເອົາ ສະບາຍດີ. ເອົາແຫຼະ ປ່ຽນໂສມໃໝ່. ບໍ່ຄືເກົ່ານະບາດນີ້ ບໍ່ຄືເກົ່າແລ້ວບາດນີ້ເນາະ. ເອົາ ຈັກໜ່ອຍໄປ ຈັກໜ່ອຍໄປ. ເອົາ ມາ ມາ ບ່າວຄຳຫຼ້າ ມາ ມາເອົາຂອງກ່ອນ ມາເອົາຂອງຕ້ອນກ່ອນ. ພໍດີ ຄືແລ້ວພໍໄປ. ເບິ່ງ ມື້ນີ້ ດຽວເດີ ດຽວເອົາຂອງໃຫ້ທາງບ່າວຄຳຫຼ້າກ່ອນເດີ. ເບິ່ງພີ່ນ້ອງເອີຍເນາະ. ແລ້ວກະກິນນຳກັນນີ້ແຫຼະເຮົາ. ໄປເຖາະໄປ. ໂອ້ ຄືຫຼໍ່ຂຶ້ນເນາະ ດຽວນີ້ເນາະ ບາດນີ້ເນາະ. ເອົາໃຫຍ່ມາພີ້ແລ້ວນີ້ເນາະ ແມ່ນບໍ່? ໂດຍ. ເອົາ ທັກທາຍສະບາຍດີທາງບ່າວຄຳນຳເດີ. ພາກັນຂີ່ລົດຈັກມາພີ່ນ້ອງເອີຍ. ມານີ້ກໍໄດ້ ພາກັນຂີ່ລົດຈັກມາ. ອໍ ມືດຝົນມາແລ້ວ ຊິລອງກະຕ໊ອບໃໝ່ລາວອີກຈັກນີ້ບໍ່? ລອງແລ້ວນີ້ ຝົນລອງແລ້ວ. ລອງແລ້ວ ລອງແລ້ວ ລອງແຕ່ວານນີ້ບໍ່? ຄັກປານຫຍັງ? ບັກຫຳ ສະບາຍດີດູຫຳ ມີຂອງຫຼິ້ນນຳແດ່ອັນນີ້ເນາະ. ອໍ ໂຈ້ ມາ ມາ ມາພີ້ກ່ອນກໍໄດ້ ວ່າຄຳໜ້າມາພີ້ ພີ້ປະມານ ຝາກນີ້ກ່ອນກໍໄດ້. ໂອ້ ເນາະ ນັ່ງກ່ອນ ນັ່ງກ່ອນກໍໄດ້. ໂອ້ ມີຮອດບ່ອນນອນອີກນີ້ເນາະ. ໄດ້ແລ້ວພີ່ນ້ອງເອີຍເນາະ. ໄດ້ແລ້ວ ໄດ້ແລ້ວ ມານັ່ງກ່ອນເຮົາ. ຖືວ່າຍ້າຍແຕ່ພຸ້ນມາພີ້ບາດນີ້. ໂດຍ. ເປັນໄດ ຄັກກວ່າ? ໂດຍ. ຄັກກວ່າຢູ່ພຸ້ນເນາະບາດນີ້ເນາະ. ໂດຍ. ເຈົ້າ ຖືວ່າມື້ນີ້ມາຫາທາງບ່າວຄຳຫຼ້າເພິ່ນເດີພີ່ນ້ອງເດີເນາະ. ຫຼືວ່າທ້າວຄຳຫຼ້າວ່າຊັ້ນ ສ່ວນມາກໄທບ້ານໄທເມືອງເພິ່ນຈະເອີ້ນແນວນີ້ເນາະ. ໂດຍ. ກິນເຂົ້າແລ້ວ? ກິນແລ້ວ. ວານນີ້ໄປດຳນາບໍ່ວານນີ້? ດຳ. ດຳແຕ່ຕອນເຊົ້າ ຕອນແລງລົກກ້າ. ດຳແຕ່ຕອນເຊົ້າ ຕອນແລງລົກກ້າຕິ. ຢູ່ໄກບໍ່? ນາລູກເພິ່ນ ລົກກ້າ. ນາລາວນີ້ເນາະ. ໂດຍ. ຊ່ອຍກັນຫັ້ນແຫຼະເນາະ. ແມ່ນ. ຄືວ່າແຫຼະພີ່ນ້ອງເດີ ມື້ນີ້ນະ ທາງບ່າວຈິດນະ ໄດ້ເງິນເນາະ ຈາກທາງ FC ທາງເຟສ ພີ່ນ້ອງເອີຍເນາະ. ເພິ່ນຝາກມາໃຫ້ບ່າວຈິດ 300,000 ກີບ ບ່າວຈິດຊື້ໄປເບິດແລ້ວ 250,000 ເດີ. ວ່າຊິເປີດຟັງສຽງເພິ່ນຄືນກະ ສັນຍານ ສັນຍານບໍ່ມີເດ້ພີ່ນ້ອງ ແຕ່ວ່າ ທັງນ້ອງມິນຕາເພິ່ນເດີ ດຽວບ່າວຈິດຊິຂຶ້ນຮູບນີ້ແຫຼະ ນ້ອງມິນຕານີ້ນະ ມິນຕາເນາະ ມິນຕາ ເພິ່ນຊື່ບ້ານຊື່ອັນນັ້ນກໍບອກ ເພິ່ນບອກຢູ່ວ່າຢູ່ໃສຢູ່ໃສວ່າຊັ້ນນະ. ໄປນີ້ກ່ອນເນາະ ໄດ້ເກັບເອົາເນາະ ໄດ້ເກັບເອົາ ພໍດີມີໄຂ່ແດ່ ເພິ່ນກໍວ່າອັນໃດທີ່ວ່າຍັງບໍ່ທັນຂາດເຂີນ ແຕ່ວ່າເລື່ອງໝໍ້ເຮົາເດ້ ມີຢູ່ບໍ່? ຍັງບໍ່? ຍັງ ຍັງເນາະ ໝໍ້ແຫ້ງແຕ່ກະໂປະຍັງບໍ່ທັນໄດ້ມີຫຍັງເລີຍ ໝໍ້ຍັງບໍ່ທັນມີ ພີ່ນ້ອງເອີຍເນາະ. ພຸ້ນແຫຼະ ໝໍ້ກັບຖ້ວຍແມ່ນບໍ່? ເພາະວ່າຕໍ່ໄປເວົ້າບໍ່ຊ່າງໄດ໋ເນາະ ທັງໆທີ່ເຮົາບັດຂີ້ງອກໄປ ພາກັນກິນຕົ້ມໝີ່ຕົ້ມໝໍ້ ອັນນ່າ ຕົ້ມໄຂ່ນຳກິນນຳກັນ ກໍມີໄດ້ສ່ວນເດ້ ພີ່ນ້ອງເອີຍເນາະ. ມີໄຂ່ແຕະໜຶ່ງເນາະ ແລ້ວກະ ຢາກກິນນົມບໍ່ເຈົ້ານີ້? ກິນນົມບໍ່ຄັບ? ມາ ມາ ຊິແກະໃຫ້ກິນມາ. ປາຫຼຸດແລ້ວບາດ. ຮະ? ປາຫຼຸດແລ້ວບາດ. ຫຼຸດກໍໃໝ່ໆ ໝາດໆ ໄດ້ບໍ່ຈິດເດ້. ໃໝ່ໆ ໝາດໆ ເລີຍບໍ່? ແມ່ນ. ອໍ ປ້າຍແດງເລີຍ. ມາພີ້ ມານັ່ງໃກ້ໆ ບ່າວພີ້ມາ. ໂອ້ ໄຄຢູ່ດອກ. ເລີ່ມຄຸຍໄປແລ້ວ ບໍ່ຈັກພໍ່ຈັກລູກບາດ. ທັງພໍ່ທັງນັ້ນບາດ. ເປັນໃດ ດີໃຈບໍ່ທີ່ວ່າມີທີມງານເຂົ້າມາຫາແບບນີ້? ໂດຍ. ດີໃຈເນາະ. ໂດຍ. ບໍ່ວຽງມາແລ່ນອອກໄປປຸ້ນ. ນີ້ນະ ເພິ່ນດຶ້ງເນາະ. ເອີ ດຶ້ງເລີຍ. ເພິ່ນເຄີຍເດ້. ແລ່ນອອກໄປປຸ້ນ ພໍ່ແມ່ບ້ານ ຕ້ອນເລີຍເນາະ. ລະວັງເດີ ໄປທົ່ວທີບເດີ. ເຫັນໜ້າບໍ່ວຽງແລ່ນອອກໄປ. ໃຄຢູ່ ຄັນເຫັນໄດ້ຈັ່ງອອກໄປ. ກິນ ກິນ. ບໍ່ຢ້ານແລ້ວບັດນີ້ເນາະ. ບໍ່ຢ້ານບໍ່ບັດນີ້ຮະ? ຕະກີ້ລະໄປແຕ່ນຳປ່ານຳດອນລະ. ບໍ່ວຽງກັບຕຸສິດມາແລ່ນລັດເລີຍ. ແລ່ນລັດໂລດເນາະ. ໂດຍ. ນັ້ນແຫຼະພີ່ນ້ອງເອີຍເນາະ ມື້ນີ້ກໍໄດ້ຖືວ່າມາເຫັນມື້ນີ້ ຖືວ່າໃນເລື່ອງສີໜ້າສີຕານີ້ກໍຕ່າງເກົ່າຢູ່ ເບິ່ງນີ້ເນາະ. ໂດຍ. ມີຮອຍຍິ້ມເດ້ພີ່ນ້ອງເອີຍ. ບໍ່ແມ່ນວ່າຊັ້ນໃດ ມີຮອຍຍິ້ມ. ແມ່ນ. ເພາະວ່າຄືມື້ທີ່ຜ່ານມາເຮົາຍັງບໍ່ຮູ້ແນ່ເນາະວ່າເປັນແນວໃດເນາະ ແມ່ນບໍ່? ໂດຍ. ບັດນີ້ດີໃຈ ດີໃຈແລ້ວນີ້ເນາະ. ໂດຍ. ມື້ນັ້ນຢູ່ຫັ້ນບໍ່ຊະ ເພື່ອບໍ່ໄດ້ມາເດ້. ນັ້ນແຫຼະພີ່ນ້ອງເອີຍເນາະ ກໍມີຫຼາຍໆທ່ານເພິ່ນ ອັນນ່າ ຄອມເມັນກັນເຂົ້າມາ ບາງທ່ານເພິ່ນກໍບໍ່ຮູ້ວ່າຢູ່ໃສ ຢູ່ໃສວ່າຊັ້ນນະ. ກໍຢູ່ໃສ ບອກທາງ FC ດູ ບ້ານໃດເມືອງໃດ? ບ້ານນາເກັງ. ບ້ານນາເກັງ ແຂວງສະຫວັນນະເຂດ. ເມືອງ ອຸທຸມພອນ. ເມືອງອຸທຸມພອນ. ໂດຍ. ເມືອງອຸທຸມພອນ ແຂວງສະຫວັນນະເຂດ ພີ່ນ້ອງເອີຍເນາະ. ກໍຖືວ່າຢູ່ແຖວເຊໂນເຮົານີ້ເນາະ. ເບິດແລ້ວຫຳ ອີກບໍ່? ເບິດແລ້ວ ນີ້ອີ່ມບັດນີ້ ເບິດຍັງໜ້ອຍໜຶ່ງ. ຖືວ່າເບິ່ງໆ ແລ້ວກໍຍັງເຫຼືອ 50 ພັນແຫຼະ ບໍ່ຄິດຊື້ໄປ 200,000 250,000 ເນາະ. ເອົາຫຍັງ? ໜຶ່ງ ສອງ ສາມ ເງິນ ສີ່ ຫ້າ ຈະໄດ້ເງິນບໍ່? ຮະ? ເງິນນະ. ເອີ ພໍໄດ້ນັ້ນເນາະ. ບໍ່ ຄືເພິ່ນຊິອອກໄປຫາຊື້ເນາະ ຂະໜົມນີ້ໄດ໋. ຢູ່ບໍ່ໄກຕິ ຢູ່ບໍ່ໄກໆ. ຍັງເຫຼືອ 50 ພັນເດີເນາະ ບໍ່ຈິດເອົາໄປໃຫ້ ບໍ່ຈິດຊື້ເບິດເລີຍ. ຕະກີ້ວ່າຊິເຕີມນ້ຳມັນໂລດ ເອີຍ ຢ່າດອກວ່າຊັ້ນ ມັນບໍ່ຫຼາຍ. ແມ່ນ. ກໍເລີຍວ່າ ໃຫ້ຕິດຖົງລາວເນາະ ໄວ້ໃຫ້ຕິດຖົງຊະວ່າຊັ້ນນະນະ. ເອົາໆ ນົມມືເອົາເດີ. ຂອບຄຸນຄັບ ຂອບຄຸນຄັບ ບ້ານເຮົາເອງ ເອີ ບ້ານເຮົາເອງ. ມັນໄປເອງມັນບໍ່? ໄປເອງມັນເນາະ. ນ້ອງໆ ເອົ້າ ສະບາຍດີ ເຮີ້ຍ ສະບາຍດີເນາະ. ນ້ອງໆ ຈັກຢູ່ບ້ານໃດກໍພີ່ນ້ອງ ຂໍໂທດຂໍອະໄພຫຼາຍ ດຽວຊິຂຶ້ນຮູບໃຫ້ ນ້ອງມິນຕາ ວ່າໃດກໍໄດ້. ຂອບບຸນຂອບຄຸນທາງນ້ອງມິນຕາເພິ່ນແດ່ ເພິ່ນຝາກມາຈຳນວນເງິນ 300,000 ເພິ່ນກໍບອກບໍ່ຈິດຢູ່ວ່າ ເອີ ອັນໃດທີ່ວ່າ ຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີເດີ ໃຫ້ອາຍຸໝັ້ນຂວັນຍືນ ຫາເງິນໄດ້ໝານໆເດີ ຕະຫຼອດປອດໄພທີ່ນີ້ຕໍ່ໄປ ໝັ້ນຍືນ ໝັ້ນຍືນ ໝັ້ນຍືນ. ສາທຸ ສາທຸເນາະພີ່ນ້ອງເອີຍ. ເປັນຈັ່ງໃດ ເລື່ອງທີ່ໃໝ່ເຮົາຕິດໃຈຢູ່ບໍ່? ໂດຍ. ມັກແຮງແມ່ນບໍ່? ໂດຍ. ມື້ໃດຈັ່ງຊິໄປຢູ່? ແຕ່ຖ້າເບິ່ງນີ້ແຫຼະ ຖ້າເບິ່ງເນາະ. ລາວກໍລຸ້ນພຸ້ນລະເດ້ນະ ລາວກໍລຸ້ນນະ ລາວກໍໄດ້. ແນວໃດກໍຢ່າພີ່ນ້ອງເອີຍເນາະ ທາງທີມງານເຮົາກໍຄືຊິ ມື້ຊື້ຄືຊິໄດ້ເຫັນໜ້າກັນເບິດຊຸຄົນຢູ່ດອກເນາະ. ໂດຍ. ກວ້າງຄັກເດ້ພີ່ນ້ອງເອີຍເນາະ ກວ້າງຄັກ ແລ້ວກໍຊັ້ນ ຍັງບໍ່ທັນຮອດມື້ບໍ່? ຍັງ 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 ຍັງຢູ່. ພໍດີຫາກຂຶ້ນມາແຕ່ເຊກອງ ບໍ່ຈິດກໍໄດ້ເນາະພີ່ນ້ອງເນາະ ພ້ອມກັບທາງບໍ່ແສນ. ແຕ່ວ່າທາງບໍ່ຈິດນະ ຄືເວົ້າແດ່ຫັ້ນແຫຼະ ທາງບໍ່ແສນມີເນາະ ທາງບໍ່ແສນເພິ່ນມີງົບ ທາງເຮົາເອງກໍເອົາ ເຖິງຊິບໍ່ມີກໍເອົາ ມີຂອງຝາກຂອງຕ້ອນເນາະ. ຜູ້ໃຫຍ່ເພິ່ນຮັບໜ້າທີ່ເປັນສະພານບຸນໃຫ້ກໍດີໃຈແລ້ວລະ ວ່າຊັ້ນຫັ້ນນະ. ແຕ່ວ່າເປັນຈັ່ງໃດທາງພໍ່ເພິ່ນຮູ້ຢູ່ບໍ່ ໄກບໍ່ບ້ານພໍ່ນະ? ຮູ້ຢູ່ ບໍ່ໄກປານໃດ ໂພນສະຫວ່າງ. ໂພນສະຫວ່າງ. ລາງເທື່ອກໍເພິ່ນມາຢູ່ນຳນ້ອງເພິ່ນ. ບ້ານພໍ່ລາວນີ້ບໍ່? ແມ່ນ. ລາງເທື່ອເພິ່ນມາຢູ່ນຳນ້ອງເພິ່ນຢູ່ບ້ານ. ບໍ່ໄດ້ກໍແຕ່ກີ້ກໍໄປຄົນລະທິດຄົນລະທາງເນາະ. ໂດຍ. ເອົາໃຜເອົາລາວເລີຍພີ່ນ້ອງ ຕົວໃຜຕົວລາວ. ແຕ່ເຂົາມັນບໍ່ມີເດ້ຊະ ເຮັດຈັ່ງໃດຊະ ດຽວນີ້ເດ້ຂ້ອຍຢູ່ແດ່ເນາະ ແມ່ນບໍ່? ໂດຍ. ດຽວນີ້ເດ້ພີ່ນ້ອງເນາະ ທາງບ່າວຄຳຫຼ້າລາວຢູ່ບ່ອນແດ່ ເປັນຫຍັງຄືວ່າຊັ້ນ ຄືທີມງານເຮົານີ້ແຫຼະບໍ່ຢາກໃຫ້ໄປ ເປັນຫຍັງຄືວ່າຊັ້ນ ໜຶ່ງຄືແບບນີ້ໄດ໋ ລາງເທື່ອລາງທີຜູ້ໃຫຍ່ເພິ່ນເຫັນ ເຄື່ອງ ເຫັນຄລິບເຈົ້າບັດຢາກຊ່ອຍ ບັດທີມງານຊື້ເຄື່ອງຊື້ຂອງມາບັດບໍ່ເຫັນ ບັດຊິໄປຫາຕາມກັນອີກວ່າຊັ້ນນະ. ໂດຍ. ຕາມຄົນໄປຕິ ຕາມຄົນໄປ. ຜູ້ໃດມີແຕ່ວ່າມັນລົງໂຕກ່ອນເນາະ. ໂດຍ. ມັນລົງໂຕກ່ອນນີ້ ໄປຢູ່ບໍ່ ໄປຮັບຈ້າງລົງໂຕແລ້ວນີ້? ໄປ. ໄປຄືເກົ່າເນາະ. ໂດຍ. ໄປຫັ້ນແຫຼະພີ່ນ້ອງເອີຍ ແຕ່ວ່າອັນນີ້ຄືວ່າໂຕຄັກປານຫຍັງບາດນີ້ເນາະ. ໂດຍ. ຄັກແລ້ວພີ່ນ້ອງເອີຍ ມີຕຸງມີຕຽງ ມຸ້ງກໍມີບໍ່? ມີ. ມີເບິດແລ້ວພີ່ນ້ອງເອີຍເນາະ ຍັງແຕ່ໝໍ້ແຫຼະ ບໍ່ຈິດກະຊິເວົ້າໃນນີ້ຊະເນາະ ພໍດີວ່າທາງຢ້ານວ່າ FC ເພິ່ນກະຄອມເມັນມາເນາະ. ແມ່ນ. ແຕ່ວ່າຍັງບໍ່ທັນໄດ້ເຮັດກິນເອງບໍ່ໂຕນີ້? ຍັງ. ຍັງເດ້ຕອນນີ້ເນາະ. ກິນນຳເຂົ້າແມ່ປ້າພຸ້ນ. ຍັງກິນນຳເຂົ້າແມ່ປ້າຢູ່. ກະດີຫັ້ນແຫຼະພີ່ນ້ອງເອີຍ ກິນທັງນັ້ນແດ່ທັງນີ້ແດ່ ເວົ້າພາສາໃນເຄື່ອງທີ່ຈະບັດຈະເຮັດກິນເອງເນາະ. ແມ່ນໆ. ມັນບໍ່ຄືຂອງເຮົາເອງໄດ໋ເນາະ ລາງເທື່ອລາງທີບັດ ເອົ້າ ຢາກກິນແລ້ວ ມັນຈູໄຟນີ້ມັນຄັກແທ້ໆເນາະ. ເອົາ ເວົ້າບໍ່ຊື່ ເວົ້າບໍ່ຊ່າງພີ່ນ້ອງເອີຍ ກະແມ່ນ. ອັນນີ້ແຫຼະ ຄິດຢູ່ ບໍ່ຈິດກໍຄິດໄປນຳຢູ່ວ່າ ມີຫຍັງເນາະວ່າຊັ້ນ ເພາະວ່າບໍ່ໄດ້ມາສອງມື້ເນາະ. ໂດຍ. ບໍ່ໄດ້ມາສອງມື້ ໄປ ບໍ່ໄດ້ມາສອງມື້ແລ້ວ ກໍເລີຍວ່າ ເອົາ ຍັງບໍ່ທັນໄດ້ນັ້ນ ບັດນີ້ເຮົາມາແລ້ວ ເຮົາຮູ້ດອກວ່າອັນໃດມັນບໍ່ມີແດ່ຫັ້ນນະພີ່ນ້ອງເອີຍ ມີແຕ່ວ່າຟັງເບິ່ງວ່າມື້ໃດວັນໃດເນາະ. ໂດຍ. ມື້ໃດວັນໃດພຸ້ນ ທາງບ່າວບອດເຮົາ. ສະບາຍດີ ສະບາຍດີ. ມາແຕ່ໃດ ຫຍັງມາຊຸໃຫ້ໜຸ່ມມັນຄຳຫຼ້າເຮົານີ້. ໄວໆ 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 ໄດ້ໄວ ໆ ບໍ່ໄດ້ຊ້າແລ້ວບາດນີ້. ບໍ່ເອົາບໍ່ຊ້າໆນະ. ບໍ່ເອົາ ມີແຕ່ເອົາໄວໆເລີຍ ມີແຕ່ເອົາໄວໆ. ເອົາ ສະບາຍດີ ສະບາຍດີ ສະບາຍດີ. ເພາະວ່າພໍໄດ້ຂອງໃຫ້ລູກໃຫ້ເຕົ້າຫັ້ນແຫຼ້ວເນາະ ພຸ້ນມີຢູ່ ຂອງກິນກໍມີຢູ່ເນາະ. ຊັ້ນຂ້ອຍຊິຊື້ມາໃຫ້ຖຽງ. ມີຫຼາຍແຫຼະພີ່ນ້ອງເອີຍເນາະ ມີຫຼາຍຢ່າງແລ້ວ. ມີແຕ່ວ່າ ຊື້ແລ້ວ ໃຜຊື້ໃຫ້ ມີຄົນມາຖາມບອກເດີວ່າ ລຸງບອດ ເສຍເດີ ເອີ້ນວ່ານັ້ນໂລດ. ເອົາແນວນັ້ນເດີບໍ່? ຄັນບໍ່ເອີ້ນບ່າວບອດ ກໍບອກຄົນນ້ອຍ. ຈື່ເດີ. ສົມມຸດມີໃຜມາຖ່າຍເຈົ້ານະ ໃຜຊື້ລົດມາໃຫ້ ບອກວ່າບ່າວບອດ ເສຍ ເດີ. ລາວຢ້ານເອົາຄືນບໍ່ນະ? ຢ້ານເຈົ້ານະເນາະ. ເນາະ ເອົາ ດຽວນີ້ ມື້ນີ້ເພິ່ນບໍ່ໄດ້ດຳນາບໍ່ມື້ນີ້? ກັບປຸກນາເໜືອ ໄປດຳນາເໜືອບ້ານເພິ່ນບໍ່? ໂດຍ. ນາໄຮ່ໜຶ່ງດອກ. ມື້ນີ້ຄຶ້ມຟ້າຄຶ້ມຝົນຢູ່ພີ່ນ້ອງເນາະ ຄືຝົນຊິຕົກນີ້ແຫຼະ. ແມ່ນ. ແມ່ນ ແຕ່ວ່າໄປເບິ່ງທີ່ໃໝ່ນະ ຄືວ່າແຫຼະພີ່ນ້ອງເອີຍ 30 ເນາະ. 30 ຄູນ 30 30 ຄູນ 30 ຄື FC ພໍ່ແມ່ພີ່ນ້ອງເພິ່ນກໍຖືວ່າໄດ້ເຫັນຢູ່ໃນຄລິບ ຢູ່ໃນເຟສບຸກນີ້ກໍຖືວ່າເຕີບໜຶ່ງແຫຼະພີ່ນ້ອງເອີຍເນາະ. ມື້ນີ້ກໍເຮົາກຳລັງເດີພີ່ນ້ອງເດີ ກຳລັງລໍຈັງຫວະໃນການຊື້ທີ່ຊື້ທາງເນາະ. ໂດຍ. ໃນການລໍຊື້ທີ່ຊື້ທາງແຫຼະ ມາດົນເບິ່ງບັດນີ້ວ່າ ແມ່ນ ຊິເປັນມື້ໃດເນາະ. ແຕ່ວ່າໃນເລື່ອງງົບປະມານນີ້ກະດຽວຊິໄດ້ແຈ້ງອີກເທື່ອເນາະພີ່ນ້ອງເນາະ ໂຕນີ້ນະ. ເດີ ເບິ່ງໆໆ ນະ ດຽວເຮົາພາລອບໆກ່ອນມາ ລອບເບິ່ງກ່ອນບໍ່? ລອບໆກ່ອນ. ບໍ່ຍາກດອກພີ່ນ້ອງເອີຍ ເອົາໄວ້ກໍໄດ້ເນາະ. ບ່າວຄຳຫຼ້າ ຈັດແຈງດູເນາະ ຈັດແຈງ. ອ້າວ ລົ້ມແລ້ວຫຳ ລົ້ມ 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 ຈະ ລົ້ມເດີ. ນີ້ແຫຼະພີ່ນ້ອງເອີຍເນາະ ມີແຕ່ບ່ອນພັກບ່ອນເຊົາ. ປະໄວ້ກ່ອນ ຫາໄຂ່ກໍສອງແຕະເດ້ພີ່ນ້ອງເນາະ. ບໍ່ຈິດກໍເອົາວ່າໂຕມັນກິນຊຸມື້ຊຸມື້ນີ້ແຫຼະວ່າຊັ້ນນະ. ມັນຫຼັບນຳປາກນຳທ້ອງ ພີ່ນ້ອງເອີຍ ຊຸມື້ນີ້ຫັ້ນນະ ກໍເລີຍວ່າ ເອົາຂອງກິນກ່ອນນະ ຊ່ວງນີ້ວ່າຊັ້ນ. ຊ່ວງທີ່ວ່າມັນຈຳເປັນ ຫຼືວ່າສຳຄັນ ກໍຄື FC ເຫັນນີ້ແຫຼະ ໜຶ່ງຄື ຜ້າຫົ່ມຜືນນອນນີ້ເພິ່ນມີແລ້ວ ພີ່ນ້ອງເອີຍເນາະ. ໂຕະຕຽງນີ້ກໍມີແລ້ວ ບໍ່ຈິດເບິ່ງນີ້ຍັງໝໍ້ໜຶ້ງໝໍ້ແກງເນາະ. ແຕ່ກໍເບິ່ງໄປຕາມສະພາບການເດີ ພີ່ນ້ອງເດີເນາະ. ຄັກແນ່ດີ ໄປ ນັ່ງຢູ່ຫັ້ນແຫຼະ ນັ່ງຢູ່ຫັ້ນແຫຼະ ນັ່ງຄຸຍກັນກ່ອນສະໜ່ອຍເນາະ. ໂອ້ຍ ມີມຸ້ງມີມ່ານ ພີ່ນ້ອງເອີຍ ກາງໄວ້ຮຽບຮ້ອຍແລ້ວ. ມັນກໍຊິໂອເຄກວ່າຢູ່ຫ້າງເຟືອງເນາະ. ໂດຍ. ໂອເຄກວ່າຢູ່ຫ້າງເຟືອງຫຼາຍ. ມັນ ອະໄລ ຮະ ມີຂອງຫຼິ້ນແດ່ເນາະ. ໂດຍ. ອັນນ່າ ດີແລ້ວພີ່ນ້ອງເອີຍເນາະ. ເດີ ໃຫ້ນອນໝູນຫົວໄປທາງນີ້ບໍ່? ໂດຍ. ມີໂພນນີ້ເດ້ພີ່ນ້ອງເອີຍ ຄັກໆເດ້ແຖວນີ້ນະ ເບິ່ງກ່ອນເດີ. ອັນນີ້ກໍຄືວ່າຫັ້ນແຫຼະພີ່ນ້ອງເອີຍເນາະ. ກະເພາະວ່າຫາກະຍ້າຍມາໃໝ່ນະ ອັນນີ້ກໍໄດ້. ໂອ້ ຟ້າລົມຝົນຕົກ ສິດອອກມາເບິດແລ້ວພີ່ນ້ອງເອີຍເນາະ ເຫັນບໍ່? ຕອນນີ້ກໍຢູ່ນີ້ເດີພີ່ນ້ອງເດີເນາະ. ຍ້າຍມາຢູ່ນີ້ແລ້ວເນາະ. ບໍ່ໄດ້ຢູ່ແຕ່ເດີມຕະກີ້ນະຢູ່ພຸ້ນ ແຕ່ອັນນີ້ເພິ່ນມີແຜນການວ່າເປັນຫຍັງພີ່ນ້ອງເນາະ. ຜູ້ເພິ່ນໃຈດີເນາະ ເຮັດຄວາມດີເນາະ ເພິ່ນກະໄດ້ ອັນນ່າ ສິ່ງຕອບແທນຄືເລື່ອງຝາເຮືອນພີ່ນ້ອງເອີຍ. ເພາະວ່າຜູ້ໃຫຍ່ເພິ່ນບໍ່ຄິດເຫັນນີ້ແຫຼະ ເພິ່ນຈັ່ງວ່າ ເຮັດດີກໍໄດ້ດີພີ່ນ້ອງເອີຍເນາະ. ຍ້ອນວ່າຊົດຊ່ວຍເຈົ້າເນາະ. ໂດຍ. ລາວຈັ່ງ ລາວກໍໄດ້ຝາພີ່ນ້ອງເອີຍເນາະ. ຜູ້ໃຫຍ່ເພິ່ນເຫັນແຫຼະ ເຫັນຄວາມດີຫັ້ນແຫຼະ. ຕົວນີ້ກໍ ຄັກແນ່ດີ. ເອົາຜ້າໃຜ ເອົາຜ້າໃຊ້ສາທາງ ຜ້າເຂົາ ຢືມບໍ່? ໂດຍ. ຢືມ. ອຸປະກອນໃນການເຮັດວຽກເຮົານີ້ມີແຕ່ເສື້ອຢ່າງດຽວເນາະ ມີແຕ່ເສື້ອກັບກຸບໝວກແມ່ນບໍ່? ໂດຍ. ເພາະວ່າເລື່ອງພ້າເລື່ອງມີດບໍ່ໄດ້ມີດອກເນາະ ເພາະວ່າວຽກການງານເຮົາມັນບໍ່ໄດ້ກ່ຽວກັບຕົວນັ້ນ ມີແຕ່ໄປຮັບຈ້າງຢູ່ນຳຖຽງໄຮ່ຖຽງນາເຂົາໄປ. ໂດຍ. ໄປເອົາໜ້າ. ຫຶ? ພ້າມີດເອົາໜ້າ. ພ້າມີດນີ້ໄປເອົາໜ້າເນາະ ພ້າມີດນີ້ເນາະ. ດຽວນີ້ຮູ້ສຶກ ສະບາຍດີກ່ອນ ໂອ້ຍ ຈັກຄວາມແທ້ວ່າ. ດຽວນີ້ເອົາ ມາຄິດເບິ່ງດູ ຈາກພຸ້ນກັບມາຮອດປັດຈຸບັນນີ້ດີຂຶ້ນຈັກເປີເຊັນແລ້ວ? ຫຼາຍເປີເຊັນແລ້ວ. ຫຼາຍເປີເຊັນແລ້ວເນາະ. ໂດຍ. 50 50 ແລ້ວ. 50 50 ແລ້ວ ຍັງບໍ່ຮອດ 100 ບໍ່? ໂດຍ. ຍັງບໍ່ຮອດ 100 ຄຳ 100 ນີ້ມັນຊິຊ່ຳໃດ? ຄຳ 100 ນີ້ໄປຢູ່ທີ່ໃໝ່ເນາະ. ໂດຍ. ຄຳ 100 ນີ້ໄປຢູ່ທີ່ໃໝ່ ພີ່ນ້ອງເອີຍເນາະ. ຖົງນີ້ໃຜຊິຊື້ມານີ້? ບໍ່ນັ້ນ. ລາວໄປນັ້ນ. ຮະ? ບ່າວໂອລິ. ບ່າວໂອລິບໍ່? ໂດຍ. ມັນຊື້ຖົງມາໃຫ້. ໂດຍ. ຊື້ມາໃຫ້ກໍພາຍເລີຍເນາະ. ເອົາ ແລ້ວຈັ່ງວ່າກັນພີ່ນ້ອງເອີຍ ບາດເຮັດວຽກກໍປົດອອກໄດ້ເຮີ້ຍເນາະ ຍັງບໍ່ກໍ່ຖົງໃໝ່ໃຫ້ດອກ. ເອົາ ມາຫຍັງ? ຢາກກິນບໍ່? ຍັງແຕ່ຖ້ວຍ ຖ້ວຍກໍຍັງບໍ່ມີເນາະ. ໂດຍ. ໝາກພິກພ້ອມ. ນັ້ນແຫຼະພີ່ນ້ອງເອີຍເນາະ ມື້ນີ້ກໍໄດ້ຢູ່ເຮືອນທ້າວຄຳຫຼ້າເດີພີ່ນ້ອງເດີເນາະ. ໃນເລື່ອງອັນນ່າດິນເລື່ອງດອນນີ້ກໍລໍເບິ່ງ ລໍຈັງຫວະເບິ່ງ ທີມງານຊິໄດ້ປຶກສາຫາລືກັນພີ່ນ້ອງເອີຍເນາະ ວ່າຊິມື້ໃດວັນໃດເນາະ. ສະຫຼຸບມື້ຊື້ທີ່ຊື້ທາງເນາະ ໃໝ່ ຄືຕອນນີ້ຍັງບໍ່ຮູ້. ໂດຍ. ຍັງບໍ່ທັນຮູ້ພີ່ນ້ອງເອີຍເນາະ. ອັດສາມເລີຍນີ້ ໂອ້ຍເນາະ. ເອົາລົດບໍ່ຈິດໄປໄດ້ກໍໄດ້ດອກເນາະ. ເອົາເພິ່ນໄປລົງທີ່ໃໝ່ພຸ້ນບໍ່? ໂດຍ. ໄປຢູ່ທີ່ໃໝ່ ທີ່ໃໝ່ມີສັນຍານເນາະ. ໂດຍ. ເອົາ ນັ້ນແຫຼະພີ່ນ້ອງເອີຍເນາະ ມີແຕ່ຊິປະມານນີ້ແຫຼະ ກໍຖືວ່າເບິ່ງໄປ. ອັນນີ້ຄືຢູ່ໃນຂັ້ນຕອນເລີ່ມຕົ້ນເດີພີ່ນ້ອງເດີເນາະ ກໍຈະມີຢູ່ໃນປະເພດພວກແບບນີ້ນຳແດ່ ຄືທາງເຮົາເອງກໍ ເອົາ ແລ້ວຈັ່ງ ອັນນ່າ ວ່າກັນອີກເທື່ອໃນເລື່ອງການຊົດຊ່ວຍເຫຼືອຕໍ່ໄປວ່າຊິແມ່ນຫຍັງເດີພີ່ນ້ອງເດີ. ກໍບໍ່ຈິດມາເຫັນຊ່ວງແລກໆເນາະ ກໍຖືວ່າສົງສານລາວ ກໍສົມແຫຼະ ທີ່ທາງຜູ້ຫຼັກຜູ້ໃຫຍ່ເພິ່ນຊ່ວຍເຫຼືອເນາະ. ໂດຍ ມີແຕ່ວ່າເຮົາດຸໝັ່ນຂະຫຍັນຄືເກົ່າເນາະ. ດຸໝັ່ນຂະຫຍັນຄືເກົ່າ ຄັນວ່າຢາກນີ້ເນາະ ບັກຫຳກໍຢ່າຂີ້ດື້ເນາະ. ໃຫ້ບ່າວກິນນຳໄດ້ບໍ່? ຮະ? ບ່າວຂໍກິນນຳໄດ້ບໍ່? ເອີຍ ຄັກແນ່ອີ່ຫຼີພີ່ນ້ອງເອີຍ. ໄປຊະເນາະ ມີແຕ່ວ່າດຽວຊິໄດ້ເອົາຄລິບນີ້ລົງໄປເນາະ ໃຫ້ກັບທາງພໍ່ແມ່ພີ່ນ້ອງ FC ໄດ້ເບິ່ງໄດ້ຊົມພຸ້ນແຫຼະ EP ຕໍ່ໄປ ທາງບໍ່ຈິດຈັ່ງຊິໄດ້ເຂົ້າມາຫາສຳພາດຖາມໄຖ່ໃໝ່. ເຮົາຊິເຮັດຫຍັງກໍຈັ່ງວ່າກັນອີກເທື່ອເນາະ. ໂດຍ ໂອເຄ ເອົາມາ ສະບາຍດີກ່ອນມາ ສະບາຍດີ ສະບາຍດີ ສະບາຍດີ. ເອົາເດີພີ່ນ້ອງເອີຍເນາະ ກະຊິປະມານນີ້ແຫຼະ. ພຸ້ນແຫຼະ ບັດນີ້ເຮົາມີແນວເຮັດແນວທຳພຸ້ນແຫຼະພີ່ນ້ອງເອີຍ ເຮົາຈັ່ງວ່າກັນ. ໂຕນີ້ກະພຸ້ນແຫຼະ ໃນເລື່ອງຂ່າວດີ ຂ່າວດີລາຍຕໍ່ໄປອີກໄດ໋ພີ່ນ້ອງເອີຍເນາະ ກໍຄືເພິ່ນນີ້ແຫຼະ ມີເອົາ ເບິ່ງໄປ ເບິ່ງໄປ ກະຊິປະມານນີ້ແຫຼະພີ່ນ້ອງເອີຍເນາະ. ຄືບໍ່ຈິດ ຄືວ່າອັນນັ້ນພີ່ນ້ອງເອີຍເນາະ. ໂອ້ຍ ຊ່ວງນີ້ດຳໄຮ່ດຳນາແດ່ພີ່ນ້ອງເອີຍເນາະ ທາງບໍ່ຈິດກໍເລີຍຈັງຫວະເຮົາແລ່ນໃຕ້ແລ່ນເໜືອ ມັນຢາກອັນນັ້ນແດ່ເນາະ ກໍເລີຍມາດຳນາຈົນຊ່ວຍ ແລ້ວກໍຂີ່ລົດເນາະ ຂີ່ລົດຈັກມາພຸ້ນແຫຼະ. ບັດມີແນວແກ່ ຫຼືວ່າຜູ້ຫຼັກຜູ້ໃຫຍ່ເພິ່ນມອບໝາຍງານໃຫ້ພຸ້ນແຫຼະ ທາງບໍ່ຈິດຈັ່ງຊິທຳເອົາລົດໃຫຍ່ມາເນາະ. ຊ່ວງນີ້ກໍຂີ່ລົດຈັກໄປກ່ອນເດີພີ່ນ້ອງເດີ. ພຸ້ນແຫຼະ ໄປຊະ. ສຳລັບຄລິບນີ້ກໍຂໍໃຫ້ FC ຢູ່ດີມີແຮງ ແລ້ວກໍຂໍຂອບບຸນຂອບຄຸນທາງນ້ອງມິນຕາເນາະ ທີ່ໃຫ້ທາງບໍ່ຈິດເປັນສະພານບຸນໃຫ້ ກໍຂໍໃຫ້ຢູ່ດີມີແຮງເດີ. ຢູ່ດີມີແຮງ ປາສະຈາກໂລກໄພໄຂ້ເຈັບທຸກປະການໄດ໋. ຄິດເງິນຂໍໄດ້ເງິນ ຄິດຄຳຂໍໄດ້ຄຳເດີເນາະ. ພຸ້ນແຫຼະ ສຳລັບຄລິບນີ້ຂໍລາພີ່ລານ້ອງໄປກ່ອນ ຂໍກ່າວຄຳວ່າສະບາຍດີ ສະບາຍດີ ຢູ່ດີມີແຮງເດີ.